ຂໍນ້ອມນະມັດສະການພະເຖລານຸເຖລະ, ຂໍຈະເລີນສຸກຈະເລີນພອນ ທ່ານພີ່ນ້ອງ ທ່ານຊາວພຸດທັງຫຼາຍ. ມື້ນີ້ກໍຢາກຂໍແຈ້ງຂ່າວ ລາຍງານລາຍການສະເຫຼີມສະຫຼອງວັດລາວພຸດທະຄະຍານານາຊາດທີ່ປະເທດອິນເດຍ ຊຶ່ງຈະໄດ້ຈັດຂຶ້ນເລີ່ມແຕ່ວັນທີ 28 ພຶສຈິກາ 2556, 28 November 2013 ທີ່ເມືອງກາຢາ ລັດບິຮາ ຫຼື ລັດພິຫານ ປະເທດອິນເດຍ. ສຳລັບລາຍການຂອງພວກເຮົາ ຊຶ່ງມີພິທີອຸປະສົມບົດບວດພະ 80 ອົງ, ມີພິທີສົມໂພດພະອົງຕື້ຈຳລອງ, ພະອົງດຳຈຳລອງ, ພະໂມກຄະລາສາລີບຸດຈຳລອງ, ພະບາງຈຳລອງ, ພະສີອະລິຍະເມດໄຕຈຳລອງ ທີ່ພວກເຮົາໄດ້ສ້າງຂຶ້ນ ເພື່ອເປັນບາລະມີ, ເພື່ອເປັນສິ່ງສັກສິດ, ເພື່ອຈະໄດ້ມາເປັນເຄື່ອງຄ້ຳຂອງຄູນ, ເຄື່ອງສິລິມົງຄຸນໃຫ້ພວກເຮົາໄດ້ກາບໄຫວ້ ຍາມໂອກາດເວລາທີ່ອອກຕົນຍາດໂຍມໄດ້ເດີນທາງໄປກາບສັງເວນີຍະສະຖານ ຄືສະຖານທີ່ປະສູດ, ສະຖານທີ່ຕັດສະຮູ້, ສະຖານທີ່ຊົງສະແດງທຳ ແລະ ສະຖານທີ່ເຂົ້າສູ່ພະປະລິນິບພານ. ແຕ່ວ່າງານການສະເຫຼີມສະຫຼອງຄັ້ງນີ້ ຊຶ່ງເປັນງານຄັ້ງຍິ່ງໃຫຍ່ ແຕ່ຢາກຈະໄປຮ່ວມງານສະເຫຼີມສະຫຼອງວັດລາວແຫ່ງແລກໃນດິນແດນພຸດທະພູມ. ຄິດທາງໃດກໍບໍ່ມາ, ຫາທາງໃດກໍບໍ່ໄດ້. ການເດີນທາງໄປນີ້ຕ້ອງໃຊ້ປັດໄຈ. ບຸກຄົນທີ່ຈະໄດ້ເດີນທາງໄປປະເທດອິນເດຍໄດ້ ຫຼື ໄປກາບໄປໄຫວ້ສັງເວນີຍະສະຖານໄດ້ ຕ້ອງປະກອບດ້ວຍມູນເຫດຫ້າຢ່າງ. ໜຶ່ງ ຕ້ອງເປັນຜູ້ມີສັດທາ ຄືເກີດສັດທາ. ສອງ ຕ້ອງເປັນຜູ້ມີບຸນ. ສາມ ຕ້ອງມີຜູ້ນຳພາ. ສີ່ ຕ້ອງມີຜູ້ໃຫ້ຄວາມຮ່ວມໄມ້ຮ່ວມມືສະໜັບສະໜູນ. ຫ້າ ຕ້ອງມີທຶນຊັບ. ບາດນີ້ອາດຕະມາຢາກຂໍຂະຫຍາຍຄວາມວ່າ ໜຶ່ງ ເກີດສັດທາແລ້ວ ໃຈຕ້ອງການຢາກຈະໄປແລ້ວ ແຕ່ຫາກບໍ່ມີຜູ້ນຳພາ ມັນກໍຍາກ. ໄດ້ຍິນແຕ່ເພິ່ນວ່າ ພະພຸດທະເຈົ້າເກີດຢູ່ປະເທດອິນເດຍ, ດຽວນີ້ດິນແດນຕອນຫຍ້າ ຫຼືວ່າພູມລຳເນົາ ຫຼືວ່າດິນແດນນັ້ນຢູ່ທີ່ປະເທດເນປານ, ເມື່ອກ່ອນລະແມ່ນປະເທດອິນເດຍ. ເຮົາຢາກຈະໄປ ເຮົາເກີດສັດທາ, ແຕ່ບໍ່ມີຜູ້ນຳພາ ເຮົາກໍໄປບໍ່ຮອດບໍ່ເຖິງ. ໄລຍະນີ້ເຮົາມີຜູ້ນຳພາແລ້ວ ໄດ້ສອງຢ່າງແລ້ວ. ສາມ ເຮົາເປັນຜູ້ມີບຸນແລ້ວ. ຄັນຖ້າບໍ່ມີບຸນ ເຮົາກໍບໍ່ມີໂອກາດເວລາທີ່ຊິໄດ້ໄປ. ຕັ້ງໃຈມີສັດທາ, ຕັ້ງໃຈມີຜູ້ນຳພາ. ອັນທີສາມ ເຮົາບໍ່ມີບຸນ ລາງເທື່ອກະເກີດເຈັບເກີດໄຂ້ ໄດ້ພະຍາດໂລຄາ ກໍບໍ່ໄດ້ໂອກາດເວລາທີ່ຊິໄປໄດ້. ແຕ່ອັນທີສີ່ ການໃຫ້ຄວາມສະໜັບສະໜູນຈາກຄອບຄົວ, ຈາກຜູ້ເປັນພັນລະຍາກໍແມ່ນຜົວ, ຄັນຜູ້ເປັນສາມີກໍແມ່ນເມຍ, ແມ່ນລູກແມ່ນເຕົ້າ. ຖ້າສິ່ງທັງຫຼາຍທັງປວງນີ້ບໍ່ໃຫ້ຄວາມສະໜັບສະໜູນ, ບໍ່ໃຫ້ຄວາມຮ່ວມມື, ເຮົາກໍບໍ່ສາມາດທີ່ຊິໄປໄດ້. ຂໍ້ທີຫ້ານີ້ເປັນບັນຫາທີ່ສຳຄັນ. ຄືຕົ້ນທຶນການໃຊ້ຈ່າຍຄ່າປີ້ຍົນ, ຄ່າຢູ່ຄ່າກິນ ພາຍໃນຊ່ວງໄລຍະທີ່ເດີນທາງ. ການໃຊ້ຈ່າຍທີ່ທາງຄະນະສູນກາງ ຜູ້ຢູ່ໃກ້ຢູ່ໄກ ຖືວ່າເຮົາໄດ້ຄິດສະເລ່ຍໄວ້ປະມານ 3,000 ໂດລາ ຫຼືຈະຍືດໆໄວ້ໜ້ອຍໜຶ່ງ ກໍຊິແມ່ນ 3,100 3,200 ກໍບໍ່ວ່າກັນ. ແຕ່ໃນຊ່ວງໄລຍະນີ້ ພາກັນຄິດ ແລະ ພິຈາລະນາແລ້ວ ທາງຄະນະສູນກາງວ່າປະມານ 3,000 ແລະ ໃນຈຳນວນ 3,000 ນີ້ ຖືວ່າອອກຕົນຍາດໂຍມຄິດຈັ່ງໃດ ຄິດກໍບໍ່ໄຄ້ ໄດ້ກໍບໍ່ອອກ ຫາວິທີທາງໃດ ຢາກຈະໄປຮ່ວມ ຢາກຈະໄປສ້າງບຸນທຳທານ. ສະນັ້ນທາງຄະນະກຳມະການຈັດງານ ຫຼື ຄະນະກຳມະການສູນກາງວັດລາວພຸດທະຄະຍານານາຊາດ ອີງໃສ່ຄວາມຮຽກຮ້ອງຕ້ອງການຂອງອອກຕົນຍາດໂຍມທຸກທົ່ວມຸມໂລກ ວ່າຄວນຈະມີການຕໍ່ຍອດບຸນ ເສີມສ້າງບາລະມີ. ຜູ້ໃດຢາກຈະຕໍ່ຍອດບຸນ ບໍ່ມີໂອກາດເວລາຈະສ້າງວັດລາວພຸດທະຄະຍາ ກໍຕໍ່ຍອດບຸນ ເສີມສ້າງບາລະມີ. ແຕ່ວ່າເຮົາມີໂອກາດເວລາທີ່ຈະມາໄດ້ຈັບສະຫຼາກ ແຕ່ລະທ່ານ ພຽງແຕ່ທ່ານໄດ້ບໍລິຈາກ 10 ໂດລາ ແລະ ສ່ວນຂ້າງໜຶ່ງ ດັ່ງທີ່ທ່ານຈະເຫັນໃນຮູບພາບ ເຮົາມີບັດສະຫຼາກ ສະຫຼາກສ່ຽງໂຊກການກຸສົນ ເຫຼັ້ມທີ ແລະ ກໍໃສ່ຊື່ ນາມສະກຸນ ທີ່ຢູ່ ໂທລະສັບ. ອີກດ້ານໜຶ່ງ ສະຫຼາກສ່ຽງໂຊກການກຸສົນ ສາຍທານນ້ຳໃຈໄຫຼຄືນສູ່ດິນແດນພຸດທະພູມ ຕໍ່ຍອດບຸນເສີມສ້າງບາລະມີ ສ້າງວັດລາວແຫ່ງແລກ ຖວາຍບູຊາຄຸນຂອງພະພຸດທະເຈົ້າ. ກໍຂໍໃຫ້ທຸກທ່ານໄດ້ເພີ່ມບຸນ ຕໍ່ຍອດບຸນເສີມສ້າງບາລະມີ ດັ່ງທີ່ໄດ້ກ່າວໃຫ້ທຸກທ່ານໄດ້ຮັບຊາບແລ້ວ. ບາດນີ້ສຳລັບໜ້າບັດ ບັດຕໍ່ຍອດບຸນເສີມສ້າງບາລະມີ ເຮົາໃສ່ຊື່ວ່າສາຍທານນ້ຳໃຈໄຫຼຄືນສູ່ແດນພຸດທະພູມ ອຸປະຖຳການກໍ່ສ້າງວັດລາວພຸດທະຄະຍານານາຊາດ ວັດລາວແຫ່ງແລກທີ່ປະເທດອິນເດຍ. ເວລານີ້ເປັນອັນເໝາະສົມແລ້ວສຳລັບທ່ານທຸກທ່ານທີ່ໄດ້ຮັບຊົມ ແລະ ກໍໄດ້ຮັບຟັງລາຍການສາຍທານນ້ຳໃຈໄຫຼຄືນສູ່ພຸດທະພູມ ໄດ້ບອກຂ່າວເລົ່າເຕືອນໃຫ້ທຸກທ່ານໄດ້ຮັບຊາບວ່າ ຂໍໃຫ້ເຊີນທ່ານໄດ້ຮ່ວມບໍລິຈາກ 10 ໂດລາ ເປັນການຕໍ່ຍອດບຸນເສີມສ້າງບາລະມີ. ວັນທີ່ຈະຈັບສະຫຼາກສ່ຽງໂຊກການກຸສົນນັ້ນ ແມ່ນວັນທີ 1 ທັນວາ 2013 ເວລາບ່າຍ 2 ໂມງ ທີ່ວັດລາວພຸດທະຄະຍານານາຊາດ ປະເທດອິນເດຍ. ພຽງທ່ານບໍລິຈາກສະຫຼາກສ່ຽງໂຊກ 10 ໂດລາ ທ່ານຈະມີສິດຮັບລາງວັນໃຫຍ່ຫ້າລາງວັນ. ລາງວັນໜຶ່ງ 3,000 ໂດລາ, ລາງວັນທີສອງ 3,000 ໂດລາ, ລາງວັນທີສາມ 3,000 ໂດລາ, ລາງວັນທີສີ່ 3,000 ໂດລາ, ລາງວັນທີຫ້າ 3,000 ໂດລາ. ຢາກຈະຊາບລາຍລະອຽດກໍໂທໄປທີ່ວັດລາວພຸດທະຄະຍານານາຊາດ ຊຶ່ງມີສຳນັກງານສູນກາງຢູ່ທີ່ວັດລາວພຸດທະຄະຍາ International P.O. Box 440 Catletts Virginia 20119 USA ຫຼືບໍ່ດັ່ງນັ້ນ ທ່ານຈະອີເມວໄປສອບຖາມໄດ້ທີ່ watlaobuddhakaya@yahoo.com ຫຼືທ່ານຈະສົ່ງແຟັກໄປ. ແຟັກໂທລະເລກນີ້ເຮົາເປີດຕະຫຼອດ 24 ຊົ່ວໂມງ 540 788 7607 ຫຼືເອົາໂທລະສັບໂທໄປນຳເບີ 703 927 9886 ດຣ. ພະມະຫາຈັນທະພອນ ຈັກກະວະໂລ. ທັງໝົດທັງປວງນີ້ແມ່ນການນຳພາຂອງຍາທ່ານ ບຸນມີ ກິດຕິທຳມະວັນໂນ ພ້ອມດ້ວຍຄະນະພະສົງທຸກທົ່ວມຸມໂລກ ແລະ ອອກຕົນຍາດໂຍມຊາວພຸດທຸກທົ່ວມຸມໂລກ ຮ່ວມກັນຄິດ ຮ່ວມກັນສ້າງ. ໂອກາດດີນາທີທອງມາເຖິງແລ້ວ ຈຶ່ງຂໍຝາກກັບພໍ່ກັບແມ່ ກັບຄູບາອາຈານທຸກອາດທຸກອົງ ເຖິງວ່າທ່ານບໍ່ໄດ້ໄປໃນໂອກາດເວລາທີ່ເຮົາສະເຫຼີມສະຫຼອງ ທ່ານກໍມີໂອກາດເວລາໄປອີກຄັ້ງໜຶ່ງ ເວລາໜຶ່ງ ແຕ່ຂໍໃຫ້ພາກພູມໃຈວ່າ ວັດລາວແຫ່ງແລກໃນດິນແດນພຸດທະພູມໄດ້ເກີດຂຶ້ນແລ້ວ. ວັດລາວແຫ່ງແລກໄດ້ມີໂອກາດເວລາຕ້ອນຮັບ ຮັບຕ້ອນພໍ່ແມ່ຄູບາອາຈານ ອອກຕົນຍາດໂຍມທຸກທ່ານ. ວັດລາວແຫ່ງແລກໄດ້ມີໂອກາດເວລາຮັບຕ້ອນນັກຮຽນນັກສຶກສາ ປັນຍາຊົນ ນັກວິຊາການ ພ້ອມກັບນັກປະຕິບັດທຳທັງຫຼາຍທີ່ຢາກຈະໄປສຶກສາຮ່ຳຮຽນໃນດິນແດນພຸດທະພູມ. ເຮົາມີທີ່ພັກ ເຮົາມີທີ່ນອນ ມີທີ່ອາໄສ ມີທີ່ບຳເພັນສິນພາວະນາ. ສະນັ້ນຈຶ່ງຂໍໃຫ້ພໍ່ແມ່ຄູບາອາຈານ ອອກຕົນຍາດໂຍມທຸກທ່ານ ຈົ່ງພູມໃຈເຖີດທີ່ເຮົາເກີດຂຶ້ນມາເປັນຊາວພຸດ ໄດ້ຮ່ວມກັນສ້າງສາວັດວາອາຮາມ ເພື່ອຖວາຍບູຊາຄຸນແດ່ອົງສົມເດັດພະສຳມາສຳພຸດທະເຈົ້າ. ພ້ອມນີ້ລາຍການຂອງເຮົາ ສາຍທານນ້ຳໃຈໄຫຼຄືນສູ່ພຸດທະພູມ ໄດ້ບັນຍາຍ ໄດ້ອະທິບາຍການກໍ່ຕັ້ງສ້າງວັດລາວພຸດທະຄະຍາ ແລະ ຕຽມການທີ່ຈະສະເຫຼີມສະຫຼອງ ພ້ອມທັງເຮົາມີຕໍ່ຍອດບຸນເສີມສ້າງບາລະມີມາໃຫ້ທຸກທ່ານໄດ້ຮ່ວມກັນກິນ ຮ່ວມກັນທານ ຮ່ວມກັນເປັນເຈົ້າສັດທາໃນໂອກາດນີ້. ກໍຂໍໃຫ້ທຸກທ່ານ ທຸກຜູ້ທຸກຄົນ ທຸກອາດທຸກອົງ ຈົ່ງປະກອບໄປດ້ວຍຈະຕຸທິບພະພອນໄຊທັງສີ່ ຄືອາຍຸ ວັນນະ ສຸຂະ ພະລະ ທຸກທ່ານນັ້ນເທີ້ນ. ຂໍຈະເລີນພອນ.